ທີ່ອົດນອນມາທັງອາທິດແລ້ວມານອນຊົດເຊີຍວັນຢຸດໄດ້, ເຈົ້າກຳລັງເຮັດໃຫ້ຮ່າງກາຍພັງກວ່າເກົ່າ. ວັນທຳມະດານອນ 1 ໂມງກາງຄືນ, ວັນຢຸດຟາດຕື່ນໄປຕອນບ່າຍ. ເຮົາເຮັດແບບນີ້ເພາະຄິດວ່າເປັນການປົດໜີ້ການນອນໃຫ້ຮ່າງກາຍ. ການນອນຊົດເຊີຍໃນວັນຢຸດບໍ່ສາມາດຊົດເຊີຍການພັກຜ່ອນທີ່ສູນເສຍໄປໄດ້ຢ່າງສົມບູນ, ໂດຍສະເພາະວົງຈອນການນອນຫຼັບໄລຍະເລິກ. ການປ່ຽນເວລານອນຢ່າງຮຸນແຮງນີ້ແຫຼະທີ່ເຮັດໃຫ້ໂມງຊີວິດຂອງເຈົ້າລົ້ມເຫຼວ. ມັນຄືເຈົ້າກຳລັງເຮັດໃຫ້ຮ່າງກາຍຕົວເອງຢູ່ໃນສະພາວະເຈັດແລັກທຸກອາທິດ. ພໍວັນຈັນມາຮອດ, ຮ່າງກາຍຈະຍິ່ງປັບຕົວໄດ້ຍາກ. ເຈົ້າກໍຈະຍິ່ງອ່ອນເພຍຊຳເຮື້ອ, ບໍ່ມີສະມາທິ, ຫງຸດຫງິດງ່າຍກວ່າເກົ່າ. ວິທີແກ້ທີ່ຖືກຕ້ອງຄືພະຍາຍາມຕື່ນໃຫ້ເປັນເວລາເກົ່າທຸກມື້ ແລະ ຖ້າຢາກຊົດເຊີຍໃຫ້ເຂົ້ານອນໄວຂຶ້ນໃນມື້ທຳມະດາ. ການນອນຊົດເຊີຍບໍ່ໄດ້ຊ່ວຍແກ້ບັນຫາ, ແຕ່ມັນອາດເພີ່ມຄວາມສ່ຽງຕໍ່ໂລກອ້ວນ, ເບົາຫວານ ຫຼື ຄວາມດັນໂລຫິດສູງໄດ້ອີກດ້ວຍ. ເຊົາຕົວະຕົວເອງວ່ານອນເກັບໄດ້ແລ້ວ, ປັບໂມງຊີວິດໃຫ້ຊື່, ນັ້ນແຫຼະຄືການເບິ່ງແຍງສຸຂະພາບທີ່ດີທີ່ສຸດ. ໃຜຕິດນິໄສນອນຊົດເຊີຍໃນມື້ວັນຢຸດແດ່, ສະແດງວ່າເຮົາເປັນຄືກັນ.